ສະບາຍດີ ຍິນດີເຂົ້າສູ່ຊ່ອງນ້ອຍເມືອງລອງ. ດຽວນີ້ກະກັບອ້າຍດາວ ແລ້ວກໍອ້າຍແອ ແລ້ວກໍອ້າຍຫຼ້າ ກັບອ້າຍຈຽບເນາະ. ແມ່ນ. ພາໄປກິນຊີ້ນດາດມາແລ້ວ ແລ້ວກໍມາຮອດຢູ່ບ່ອນປະຕູໄຊ. ນີ້ບັນຍາກາດ ດີໃຈແຮງ ຕື່ນເຕັ້ນ. ອ້າຍດາວກໍ ເທື່ອແລກຄືກັນ ຕອນກາງຄືນເນາະ. ຜູ້ນຳພາ. ສະບາຍດີ FC ໝົດທຸກຄົນຂອງນ້ອງນ້ອຍເນາະ. ມື້ນີ້ນ້ອງຫຼ້າກໍພາທຸກຄົນມາທ່ຽວນ້ຳພຸ ຫຼືວ່າອະນຸສາວະລີທີ່ເປັນແລນມາກຫຼັກຂອງນະຄອນຫຼວງວຽງຈັນ. ກໍພານ້ອງນ້ອຍມາທ່ຽວຄັ້ງແລກທີ່ເພິ່ນມານະຄອນຫຼວງວຽງຈັນເນາະ. ເປັນຈັ່ງໃດຕິດຕາມຮັບຊົມວ່າພາບບັນຍາກາດ ແລະກະຄວາມຕື່ນເຕັ້ນຂອງນ້ອງນ້ອຍຊິມີຄວາມຕື່ນເຕັ້ນແນວໃດກັບບັນຍາກາດທີ່ໄດ້ມາວຽງຈັນຄັ້ງແລກເນາະ. ກະຝາກທຸກຄົນຕິດຕາມຊ່ອງນ້ອງນ້ອຍ ແລ້ວກະຝາກຕິດຕາມຊ່ອງນ້ອງຫຼ້າເດີ. ຂອບໃຈອ້າຍຫຼ້າຫຼາຍໆເດີທີ່ພາມາ. ອີ່ມຢູ່ບໍ່ເຂົ້ານະ? ອີ່ມ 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 ອີ່ມຢູ່ຕິ? ອີ່ມ ອີ່ມສຸດເລີຍ. ແລ້ວກໍຂອບໃຈຫຼາຍໆທີ່ພາມາທ່ຽວ. ອ້າຍແອ ສະຫວັດດີຄັບ ຜົມບ່າວເອສັງຄົມເນາະ ພີ່ນ້ອງເນາະ ແລ້ວກະນ້ອງດາວ ຊຶ່ງພີ່ນ້ອງ FC ຂອງນ້ອງຜູ້ນ້ອຍກະອາດຈະຮູ້ຈັກບ່າວເອສັງຄົມມາແລ້ວເນາະ. ບ່າວເອສັງຄົມກະຮູ້ສຶກດີໃຈຄັບ ພີ່ນ້ອງຄັບ ທີ່ໄດ້ນຳພານ້ອງມາເຫັນບັນຍາກາດງາມໆຂອງປະຕູໄຊ ໄດ້ມາທ່ຽວເມືອງຫຼວງຂອງ ສປປ ລາວ ນັ້ນກໍຄືວຽງຈັນ. ບ່າວເອດີໃຈຈົນເວົ້າຕິດໆຂັດໆແລ້ວຄັບ ພີ່ນ້ອງຄັບ. ບໍ່ເຄີຍດີໃຈປານນີ້ ດີໃຈທີ່ໄດ້ສານຝັນໃຫ້ນ້ອງໄດ້ເຮັດຕາມຝັນ ນັ້ນກໍຄືໄດ້ມີໂອກາດມາຊົມມາທ່ຽວ ສປປ ລາວ ເມືອງຫຼວງວຽງຈັນແຫ່ງນີ້ເນາະຄັບເນາະ. ແລ້ວກະອີກຄວາມຝັນໜຶ່ງຂອງນ້ອງ ນັ້ນກໍຄືການໄປທ່ຽວໄທ. ບ່າວເອສັງຄົມກໍເລີຍຢາກສານຝັນຕໍ່ໃຫ້ນ້ອງມັນຈົບຄັບ ພີ່ນ້ອງຄັບ. ແລ້ວກໍຝາກພີ່ນ້ອງ FC ຂອງບ່າວເອສັງຄົມນີ້ ຕິດຕາມມາຊ່ອງນ້ອງ ຝາກໃຫ້ເປັນແຮງໃຈ ຝາກໃຫ້ເມດຕານ້ອງ ຕິດຕາມນ້ອງຕະຫຼອດເນາະ. ແລ້ວກະຜູ້ທີ່ຕິດຕາມນ້ອງມາໃໝ່ກໍຝາກແດ່ເດີພີ່ນ້ອງ ຝາກຕິດຕາມນ້ອງ ເພື່ອໃຫ້ນ້ອງມີລາຍໄດ້ຈາກຊ່ອງ YouTube ເພື່ອໃຫ້ຜ່ານກົດເນາະ. ເອົາ ໄປຊົມບັນຍາກາດນຳກັນວ່າ ມື້ນີ້ນ້ອງຜູ້ນ້ອຍຊິໄປເບິ່ງປະຕູໄຊ ຊິສວຍງາມສ່ຳໃດ ຊິດີໃຈຕື່ນເຕັ້ນສ່ຳໃດ ໄປຊົມກັນຄັບພີ່ນ້ອງຄັບ. ອ້າຍຊິມາຖ່າຍໃຫ້ພວກເຫັນ ເອົາບໍ່ຖ່າຍກໍຍັງ. ວ້າວ ງາມ. ເອີຍຈຽບຄົນງາມ ເປັນຜູ້ພາທ່ຽວ ແລ້ວກໍອ້າຍຫຼ້າ. ໃສ່ຕັ້ງເອົາທີ່ລະ ນ້ອງໄມ້ຈັບກະເປົາໄວ້ເອື້ອຍດາວນີ້ ຖ່າຍຜູ້ດຽວ ຖ່າຍຜູ້ດຽວເຂົາຫັ້ນນະ ກຳລັງນຳໂພຂຶ້ນ. ເອີຍດາວເພິ່ນຕັ້ງທ່າຢູ່ ຖ່າຍຮູບ ເບິ່ງທ່າເພິ່ນໄໝ ເຊັກຊີ. ວ້າວ ອ້າວ ນ້ຳພຸໃຫຍ່ທີ່ສຸດຢູ່ໃນປະເທດລາວອະ ຂ້າກໍເຄີຍເຫັນເປັນຄັ້ງແລກເລີຍ. ອ້າຍ ເຢັນ. ງາມ ງາມ. ກໍເປັນບອດປະຕູໄຊ ແລະ ລວມແລ້ວກໍ ອ້າຍຫຼ້າກັບອ້າຍແຈັບ ແລ້ວກໍອ້າຍແອ ອ້າຍດາວເຂົາຊິພາໄປຊົມບ່ອນອື່ນຕໍ່ ຄືຊິແມ່ນຕະຫຼາດແຄມຂອງນີ້ແຫຼະ. ໄດ້ຍິນອັນອ້າຍຫຼ້າວ່າ ເພາະວ່າຄູນ້ອຍກໍບໍ່ເຄີຍມາ ແລ້ວກໍບໍ່ຮູ້ ແຕ່ໃຫ້ເຂົາເຈົ້າພາໄປ. ດີໃຈ ຕື່ນເຕັ້ນສຸດເລີຍທີ່ໄດ້ມາ ດີໃຈແຮງ ແລ້ວກໍຂໍຂອບໃຈອ້າຍຫຼ້າ ແລ້ວກໍອ້າຍແອທີ່ພາມາ. ອ້າຍຫຼ້າ ດຽວນີ້ກະຊົມບອດປະຕູໄຊຮຽບຮ້ອຍແລ້ວ. ດຽວອ້າຍຫຼ້າກັບອ້າຍແອຊິພາໄປຊົມຢູ່ບ່ອນອື່ນ. ດຽວມາຖາມອ້າຍຫຼ້າເບິ່ງວ່າຊິພາໄປບ່ອນໃດ. ອ້າຍຫຼ້າ ດຽວນີ້ອ້າຍຫຼ້າຊິພານ້ອງໄປທ່ຽວຢູ່ໃສອີກ? ວັນນີ້ຊິພານ້ອງນ້ອຍໄປທ່ຽວແຄມຂອງເນາະ ຫຼືຕະຫຼາດມືດ ຕະຫຼາດມືດຂອງນະຄອນຫຼວງວຽງຈັນເນາະ ຄ້າຍໆຄືເປັນຕະຫຼາດເຕັນແດງ ຄືຢູ່ຫຼວງພະບາງຫັ້ນແຫຼະ. ດຽວຊິພານ້ອງນ້ອຍໄປໃຫ້ຄົບເລີຍມື້ນີ້. ແຕ່ທີ່ຈິງຢາກພາໄປອັນທາດຫຼວງນຳເດ້ ແຕ່ວ່າທາດຫຼວງນີ້ເພິ່ນປິດ ເພິ່ນບໍ່ໃຫ້ເຂົ້າລະໂມງນີ້ນະ ເພາະວ່າມັນເປັນປູຊະນີຍສະຖານທາງປະຫວັດສາດຂອງຊາດລາວເນາະ. ເວລາກາງຄືນແບບນີ້ ເພິ່ນບໍ່ໃຫ້ຄົນນອກເຂົ້າໄປໃກ້ເນາະ. ມີແຕ່ວ່າຊິພາທຸກຄົນໄປຊົມບັນຍາກາດຕະຫຼາດແຄມຂອງ ເປັນຕະຫຼາດເຕັນແດງເນາະ. ຄັນພາສາລາວເພິ່ນຮ້ອງຕະຫຼາດມືດເນາະ. ຄັນພີ່ນ້ອງທາງຝັ່ງໄທເພິ່ນກໍຊິວ່າເປັນຕະຫຼາດກາງຄືນເນາະ. ດຽວຊິພານ້ອງນ້ອຍໄປເບິ່ງບ່ອນ ອີກບ່ອນໜຶ່ງທີ່ບ່ອນຊຸມນຸມຂອງໄວລຸ້ນນະຄອນຫຼວງວຽງຈັນ ແລ້ວກະບ່ອນລວມໂຕຂອງນັກທ່ອງທ່ຽວທີ່ມາແຕ່ຕ່າງປະເທດເນາະ. ໄປ ເຮົາໄປນຳກັນ. ໄປ. ເອົາ ຄລິບນີ້ຈົບສ່ຳນີ້.